ສະບາຍດີເດີ. ສະບາຍດີ. ເຮັດຫຍັງນີ້? ສະບາຍດີພີ່ນ້ອງຜູ້ໃຫຍ່. ບໍ່ໄດ້ເຂົ້າມາມື້ວານນີ້. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທ ແລະ ຝັ່ງລາວ ຫຼື ຕ່າງປະເທດ ກໍສະບາຍດີ ແລະ ສະຫວັດດີເດີ. ໂດຍ ໂດຍ. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ຝັ່ງໄທ ຫຼື ຝັ່ງລາວ ຫຼື ຕ່າງປະເທດ ກໍສະຫວັດດີ ສະບາຍດີ. ພໍ່ໃຫຍ່ພີ່ນ້ອງເອີຍ ຖືວ່າພໍ່ໃຫຍ່ຂອງນ້ອງນ້ອຍນ້ອງໃໝ່ເນາະ ບໍ່ມີ ໂດຍ ຖາມ ມີເງິນເພື່ອນໃນຄອບຄົວຂອງເພິ່ນຫັ້ນນະ. ຄອບຄົວຂອງເພິ່ນກະ ເພິ່ນເອງກະເປັນຄົນເຈັບຄົນປ່ວຍເດ້ ແບບວ່າຜ່າໄສ້ຕິ່ງແຕກ ເລີຍຊິເຫັນໃຈເພື່ອນ. ໃນເມື່ອເຮົາເຫັນໃຈຈັ່ງຊັ້ນແລ້ວ ເຮົາກະໃຫ້ເງິນເພື່ອນຫັ້ນ 7 ລ້ານ ແຕ່ວ່າເຂົາວ່າຈ້າງກະ ພາສາລາວບໍ່ແມ່ນວ່າຈ້າງ ແບບວ່າຊ່ວຍເນາະ ຊ່ວຍກັນ ຊ່ວຍເຫຼືອພີ່ນ້ອງບໍ່ ຈ່າຍເງິນພີ່ນ້ອງ ແມ່ນ້ອງສ່ຽວນະ. ເພາະວ່າຍາມດຳໄຮ່ດຳນາ ຍາມກ່ຽວເຂົ້າກ່ຽວນ້ຳ ຕີເຂົ້າຕີນ້ຳ ກໍແມ່ນເຮົາໄປຊ່ວຍເດ້. ພີ່ນ້ອງ ເປີດພາບມາບາດນີ້ ມາອັບເດດທາງເຮືອນນ້ອງນ້ອຍນ້ອງໃໝ່ອີກແລ້ວພີ່ນ້ອງເອີຍ. ເພາະວ່າທາງໄດ້ຍິນຂ່າວພີ່ນ້ອງເອີຍ ຂ່າວໆນີ້ແຫຼະ ກໍເລີຍວ່າເຂົ້າມາເບິ່ງອີກຄັ້ງພີ່ນ້ອງ. ບ່າວສາຍໄດ້ຍິນຂ່າວໆວ່າທາງຊ່າງເພິ່ນກະໄດ້ເສັດພາລະກິດພີ່ນ້ອງເອີຍ. ເພິ່ນໄດ້ຍິນວ່າຍໍເສົາ ແລ້ວກະຕັດຫຼັງ ແລ້ວກະປູແປ້ນພີ່ນ້ອງ. ຖືວ່າຊ່າງເພິ່ນກະເຮັດແລ້ວຮຽບຮ້ອຍພີ່ນ້ອງ ແຕ່ວ່າຮູ້ຂ່າວໆຊື່ພີ່ນ້ອງ. ເພາະວ່າທາງບ່າວສາຍກະຍັງບໍ່ທັນຄິດວ່າເຮັດຈົນແລ້ວພີ່ນ້ອງເອີຍ. ຄິດວ່າໃສ່ແປ້ນແອ້ມຫຍັງ ໃສ່ວົງກອບວົງກົບພີ່ນ້ອງ ຈົນນ້ອງໄດ້ຂຶ້ນ. ຄິດວ່າຊ່າງເພິ່ນຊິເຮັດແນວນັ້ນ ແຕ່ນີ້ຊ່າງເພິ່ນເຮັດພຽງນີ້ພີ່ນ້ອງ ພຽງຕັດຫຼັງນີ້ແຫຼະ ແລ້ວກະປູແປ້ນພີ່ນ້ອງ. ຖືວ່າຊ່າງເພິ່ນກະເສັດສົມບູນພີ່ນ້ອງ. ຊ່າງເພິ່ນກະບໍ່ໄດ້ເຂົ້າມາ ຈາກເພິ່ນເຮັດຮຽບຮ້ອຍ. ໂອ້ ພີ່ນ້ອງເອີຍ ກ່ອນອື່ນກະກາບສະບາຍດີ ສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມອີກພີ່ນ້ອງເອີຍ. ບ່າວສາຍກະໄດ້ເຂົ້າມາຕອນແລງໆ ພີ່ນ້ອງເອີຍ ເຂົ້າມາທາງເຮືອນນ້ອງນ້ອຍນ້ອງໃໝ່ອີກຄັ້ງພີ່ນ້ອງເອີຍ. ຖືວ່າບ່າວສາຍຍັງບໍ່ທັນເຂົ້າມາອັບເດດ ມື້ວານນີ້ກະຍັງບໍ່ທັນເຂົ້າມາພີ່ນ້ອງ ເພາະວ່າທາງອ້າຍບ່າວໂກເຂົ້າມາອັບເດດຮຽບຮ້ອຍພີ່ນ້ອງເອີຍ. ໄປ ດຽວຂຶ້ນໄປເບິ່ງທາງເຮືອນເພິ່ນ. ມື້ນັ້ນບ່າວສາຍຍັງບໍ່ທັນໄດ້ຂຶ້ນພີ່ນ້ອງ. ນີ້ບັນໄດ ຖືວ່າເສັດສົມບູນພີ່ນ້ອງ ວ່າເພິ່ນປູຮຽບຮ້ອຍແລ້ວ. ໂອ້ ພີ່ນ້ອງເອີຍ ນີ້ ກະໄດ້ເບິ່ງທາງຊ່ອງທາງອ້າຍບ່າວໂກພີ່ນ້ອງເອີຍ. ເພິ່ນວ່າ ທາງພໍ່ເພິ່ນວ່າຊິເຮັດສາມຫ້ອງນອນບໍ ມີໜຶ່ງ ແລ້ວກະສອງ ສາມ ພີ່ນ້ອງເອີຍ. ໄດ້ຍິນຂ່າວໆແນວນັ້ນແຫຼະ. ຖືວ່າເສັດພີ່ນ້ອງ ຕັດຫຼັງຄາ. ສະບາຍດີເດີແມ່. ເຮັດຫຍັງ? ໂອ້ ທາງມັນຂຸດຫ້ອງນ້ຳໃໝ່ບໍ? ຕ້ອງໄດ້ຕັດຖິ້ມແລ້ວເນາະ ກົກກ້ວຍນີ້. ໂອ້ ນ້ອງນ້ອຍນ້ອງໃໝ່ເພິ່ນໄປໃສ? ຢູ່ໃນບໍ? ໜຶ້ງເຂົ້າບໍ? ໂອ້ ໂອ້ ໂອເຄເດີ. ເພິ່ນຕັດອັນນັ້ນ ເສັດຫ້ອງນ້ຳໃໝ່ບໍ? ຂຸດຂຸມໃໝ່ພີ່ນ້ອງ ມັນໃກ້ກັບເຮືອນໂພດ. ໂອ້ ພີ່ນ້ອງ ຖືວ່າສວຍງາມພີ່ນ້ອງ ເຮືອນເພິ່ນ. ແຕ່ວ່າຍັງແຕ່ແອ້ມຕອນນີ້ນີ້ ບໍ່ຮູ້ວ່າຊິໄດ້ແອ້ມມື້ໃດພີ່ນ້ອງ ຍັງບໍ່ທັນຮູ້. ກໍມີແຕ່ລໍລຸ້ນໄປນຳກັນພີ່ນ້ອງເອີຍ. ຖືວ່າຊ່າງເພິ່ນບໍ່ໄດ້ມາແລ້ວ ຊ່າງເພິ່ນໝົດພາລະກິດແລ້ວບໍ? ພຸ້ນ ມີຮອດຊື່ຊ່າງອີກຫວາ. ນີ້ ປີ ຄ.ສ. ຍັງມີໝົດພີ່ນ້ອງເອີຍ. ສ້າງໄຮ່ ໂອ້ ສ້າງໄຮ່ ສ້າງເມື່ອ ຄ.ສ. 2026 ສ້າງໄຮ່ ພີ່ນ້ອງເອີຍ ມີຮອດວັນທີເດືອນປີ ໄປເບິ່ງທາງອັນນັ້ນ ແມ່ເພິ່ນທາງອັນນີ້ບໍ່ ປອກວິດບໍ່ນີ້. ອໍ ໂຕນີ້ບໍ່ໄດ້ບໍ່ນີ້? ເພິ່ນວ່າຊິເກາະອອກເຮືອນຄົວເດ້. ໂອ້ ໄມ້ຂຸດໄມ້. ແລ້ວໂຕນີ້ຊິບໍ່ໄດ້ອັນນັ້ນ ຂຸດເອົາອອກອີກບໍ່? ເອີ ຈັກເອົາອອກໄດ້ບໍ່. ເພິ່ນຍັງບໍ່ທັນກໍ່ ມີແຕ່ທັດຊື່ໆ. ມີແຕ່ເອົາລົງປອກຊື່ໆ. ໂອ້ ຄືຊິໄດ້ຢູ່ດອກ. ໂອ້ ຊິເກາະອອກເຮັດເຮືອນຄົວເນາະ. ໂອ້ ພີ່ນ້ອງ ໂອ້ ຖືວ່າຊ່າງເພິ່ນກະຮຽບຮ້ອຍ ນ້ອງໄມ້ກະເກັບກວາດອະນາໄມຮຽບຮ້ອຍພີ່ນ້ອງ. ໂອເຄພີ່ນ້ອງ ໄປ ມາກັບບ່າວມິກມື້ນີ້ ບ່າວມິກ ແລ້ວກະບ່າວປ່ອງພີ່ນ້ອງ. ນີ້ທີມງານ ສະບາຍດີເດີ. ໂດຍ ສະບາຍດີ. ສະບາຍດີເດີ. ສະບາຍດີ. ສະບາຍດີ. ມາແຕ່ໃສນີ້? ກຳລັງຂຶ້ນມາແຕ່ບ້ານແບງພີ່ນ້ອງ. ຂຶ້ນມາແຕ່ບ້ານແບງ. ແມ່ນ. ລືມເອົາມາໃຫ້ໃໝ່. ໄດ້ຈັກບລັອກລະກໍ່ມື້ນີ້? ສອງແຖວບໍ່ມີກໍ່. ສອງແຖວ. ແມ່ນ. ໂອ້ ຖືວ່າໄດ້ຫຼາຍເຕີບແລ້ວເນາະ. ສອງແຖວປາຍ. ບໍ່ໄດ້ອັບເດດບໍ່? ອັບເດດແລ້ວ ແຕ່ບໍ່ທັນໄດ້ລົງ ຍັງດາວໂຫຼດ. ໂອ້ ຍັງດາວໂຫຼດ. ໂດຍ. ດຽວເພິ່ນເອົາລົງພຸ້ນເນາະ ເຂົ້າໄປເບິ່ງແດ່ເດີພີ່ນ້ອງ ເພື່ອເປັນກຳລັງຈິດກຳລັງໃຈໃຫ້ບ່າວມິກພີ່ນ້ອງເອີຍ. ທີມງານຫັ້ນແຫຼະ ຕໍ່ຈາກຄລິບບ່າວຕູນ ແລ້ວກໍບ່າວເຈັບ ບ່າວມິກຕໍ່. ຖືວ່າຍັງບໍ່ຫຼາຍແລ້ວເນາະ. ແມ່ນ ຍັງບໍ່ຫຼາຍແລ້ວ ຍັງປະມານສາມແຖວນີ້ກໍແລ້ວ. ສາມແຖວກໍແລ້ວ. ໂດຍ. ແຕ່ວ່າມື້ອື່ນເດ ໄປໃສຕໍ່? ມື້ອື່ນວ່າຊິໄປຍໍເຮືອນບ່າວຕູນ. ເຮືອນບ່າວຕູນ. ແມ່ນ. ກໍທີມງານທຸກຄົນຫັ້ນແຫຼະ ເຂົາກໍຊິໄປຍໍເຮືອນບ່າວຕູນ. ບ່າວຊາຍກໍບໍ່ໄປບໍ່? ໄປ. ແຕ່ວ່າກໍຄືຊິໄປນັ້ນແຫຼະ ເພາະໄປຊ່ວຍທີມງານເຮົາ. ໄປຊ່ວຍທີມງານອື່ນພີ່ນ້ອງ. ເປັນມື້ສັນວັນດີຂອງບ່າວຕູນກັບນ້ອງບອງເພິ່ນໄດ້. ມື້ອື່ນຖືວ່າຍໍເລີຍເນາະ. ຍໍ. ຈັກໂມງໄປນີ້ມື້ອື່ນ? ເພິ່ນໃຫ້ໄປ 6 ໂມງພຸ້ນແຫຼະ. 6 ໂມງເລີຍ? ແມ່ນ ເຂົາຊິຍໍແຕ່ເຊົ້າ. ໂອ້ ທັນຢູ່ບໍ່ບ່າວຊາຍນີ້? ແຮ່ງຕື່ນສວຍພີ່ນ້ອງ. ຕື່ນ 7-8 ໂມງ. ແມ່ນ. ຖືວ່າຖ້າທັນກໍຖືວ່າໄປພີ່ນ້ອງເອີຍ ເພາະວ່າເຮົາກໍແນວບໍ່ທັນເດ້ ຕື່ນສວຍບໍ່ໄດ້. ກໍໄປໄດ້ສ່ຳໃດກໍສ່ຳນັ້ນ. ໄປຊ່ວຍທັນສ່ຳໃດກໍສ່ຳນັ້ນນະພີ່ນ້ອງ ເຂົາວ່າໄດ້ໄປ. ແຕ່ວ່າເສົາແຫຼກເຂົາກໍຊິໄດ້ຍໍໄວແດ່ ໃຫ້ມັນທັນເວລາ ແບບວ່າເລີກຍາມຍາມດີຂອງເຂົາຫັ້ນລະ. ກໍຊິເປັນ ມື້ສັນວັນດີເນາະ ມື້ອື່ນ. ແມ່ນ ວັນຈັນ. ຖືວ່າມື້ສັນວັນດີ ວັນຈັນ ທາງອ້າຍຕູນເພິ່ນຍໍເຮືອນ. ມັນເປັນວັນງາມ. ນີ້ຈະເປັນເຮືອນເກົ່າຂອງນ້ອງໃໝ່ພີ່ນ້ອງເອີຍ ນ້ອງນ້ອຍ. ເຂົ້າມາກັບບ່າວຊາຍ. ມື້ນີ້ເຂົ້າມາສອງຄົນ. ໂດຍ. ແຕ່ວ່າທາງອ້າຍໆເພິ່ນກໍໄດ້ມາອັບເດດຢູ່ເດ້ເນາະ. ເພິ່ນເຂົ້າມາຢູ່ບໍ່? ກໍເຂົ້າມາຄືກັນ. ເຂົ້າມາເນາະ. ໂດຍ. ແຕ່ມື້ວານນີ້ບ່າວຊາຍຊິເຂົ້າມາແລ້ວພີ່ນ້ອງ ແຕ່ວ່ານ້ອງເພິ່ນບໍ່ຢູ່ ເພິ່ນໄປອັນນັ້ນ ກົນມັນພີ່ນ້ອງເອີຍ ຕອນບ່າຍໆ ຕອນທ່ຽງເນາະ ຊິເຂົ້າມາ. ໄປວຽກ. ໄດ້ບໍ່ ໄປລົກມັນ. ຈັກນ້ອງເພິ່ນຢູ່ຫຼືບໍ່? ນີ້ກໍມາລອບບ່າຍ ບໍ່ ລອບບັນຍາກາດຍາມແລງພີ່ນ້ອງ. ຕາເວັນກໍຊິຕົກດິນລະ. ຕາເວັນຕົກດິນແລ້ວພີ່ນ້ອງເອີຍ. ແມ່ນ. ຖືວ່າຄ່ຳມືດ ແຕ່ວ່າບໍ່ຍັງຄ່ຳ ຕາເວັນມໍຊິຕົກດິນ 4-5 ໂມງພີ່ນ້ອງເອີຍ. ຂຶ້ນ ມາຫານ້ອງນ້ອຍນ້ອງໃໝ່ ວ່າຊິແວ່ມາອັບເດດນ້ອງນ້ອຍກັບນ້ອງໃໝ່ ແຕ່ຈັກເພິ່ນຢູ່ເຮືອນຈັກບໍ່ລະ ບໍ່ໄດ້ທັນຮູ້ ແຕ່ວ່າແວ່ເຂົ້າມາເລີຍພີ່ນ້ອງ ບໍ່ໄດ້ໄປຫານ້ອງເຂົາ. ລົດແລ້ວບໍ່ຂະໜານເພິ່ນ 5 ໂມງ ບໍ່ໄດ້ໄປຖາມ ເຂົ້າໄປຫານ້ອງໆ. ຈັກເພິ່ນມາແລ້ວບໍ່ແຕ່ວຽກເນາະ? ຫຶ? ມາແລ້ວ ມາແລ້ວບໍ່? ເພິ່ນຢູ່ຢູ່ບໍ່? ໄປເບິ່ງນ້ອງ ໄປ ວ່າເພິ່ນເຮັດຫຍັງ. ໂອເຄ ພີ່ນ້ອງ ປາດກໍໄດ້ ໃຫ້ນ້ອງນ້ອຍເພິ່ນ ເຮັດແບບນີ້ໄດ້ກໍໄດ້. ໄປ ສະບາຍດີເດີ. ສະບາຍດີ. ເຮັດຫຍັງນີ້? ໜຶ້ງເຂົ້າ ໄມ້ໃຫ້ນ້ອງໆກໍໄດ້. ສະບາຍດີພີ່ນ້ອງ ຜູ້ໃຫຍ່. ບໍ່ໄດ້ເຂົ້າມາມື້ວານນີ້. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ FC ຝັ່ງໄທ ແລະ ຝັ່ງລາວ ຫຼື ຕ່າງປະເທດ ກໍສະບາຍດີ ແລະ ສະຫວັດດີເດີ. ໂດຍ ໂດຍ. ໃຫ້ນ້ອງໃໝ່ອີກພີ່ນ້ອງ. ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ຝັ່ງໄທ ຫຼື ຝັ່ງລາວ ຫຼື ຕ່າງປະເທດ ກໍສະຫວັດດີ ສະບາຍດີ. ເຮັດຫຍັງ? ໜຶ້ງເຂົ້າບໍ່? ໂອ້ ມີບໍ່ແນວກິນ? ບໍ່ ບໍ່ມີ. ອໍ ໜຶ້ງເຂົ້າ ພີ່ນ້ອງເອີຍ ຕອນແລງໆ. ເຮົາກໍໜຶ້ງໄກ່ເນາະ. ດົນແລ້ວບໍ່ໜຶ້ງເຂົ້າ? ດົນຢູ່. ດົນແລ້ວ? ໂດຍ. ອໍ ຫຶ? ຕັ້ງແຕ່ວັນທີ 10. ວັນທີ 10. ໂດຍ. ທັນຂຶ້ນບໍ່? ກຳລັງຂຶ້ນ. ໂອ້ ກຳລັງຂຶ້ນ. ຊິເຮັດຫຍັງກິນ? ບໍ່ມີຫຍັງກິນບໍ່? ໂດຍ. ມີໝົດແລ້ວບໍ່? ເບິດແລ້ວ. ເບິດແລ້ວ. ໂດຍ. ໂອ້ ມີກະເບິດແລ້ວພີ່ນ້ອງເອີຍ ມີແຕ່ກິນແຈ່ວກິນຈຸເນາະ. ໂດຍ. ມອດເລີຍເດ້ໄຟນີ້ ຊຸມແມ່ ນ້ອງນ້ອຍ ນ້ອງໃໝ່. ພີ່ນ້ອງ ບໍ່ໄດ້ໄປໃສບໍ່ມື້ນີ້? ໄປ. ໄປ ໄປໃສມື້ນີ້? ໄປ ໄປວຽກ ໄປວຽກ ຫຼົກມັນ. ຫຼົກມັນ. ໂດຍ. ອໍ ມາແຕ່ຫຼົກມັນບໍ່ນີ້? ແມ່ນ. ໜຶ້ງເຂົ້າພີ່ນ້ອງເອີຍ ຕອນແລງໆ. ຂະໜານຫົດແລ້ວບໍ່ນ້ອງເອີຍ? ຍັງ. ຈັກໜ້ອຍຫົດຂະໜານແລ້ວເນາະ. ໃສ່ນ້ຳຕື່ມ ນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳ ຕຸກນ້ຳ. ໜຶ້ງ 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 ທາງອ້າຍເຂົ້າມາອັບເດດຊື່ໆ ບໍ່ມີຫຍັງ. ຊ່າງເພິ່ນບໍ່ໄດ້ມາແລ້ວບໍ່? ບໍ່ໄດ້ມາແລ້ວ. ໂດຍ. ບໍ່ໄດ້ມາແລ້ວ. ໂອ້ ຖືວ່າເພິ່ນແລ້ວແລ້ວເນາະ. ແມ່ນ. ມື້ນີ້ອັນນັ້ນ ຖືວ່າບໍ່ໄດ້ໄປ ອີ່ຫຍັງວະ ໄປຈັກຄົນມື້ນີ້ ໄປເຮັດວຽກ? ສອງ ສອງ ໄປໝົດສອງເລີຍ. ໂດຍ. ໂອ້ ໄປຫຼົກມັນເນາະ. ຮັບຈ້າງບໍ່? ໂດຍ. ໄປຮັບຈ້າງໃຜ? ພີ່ນ້ອງ ຫຼືວ່າໝູ່ຄູ່? ໄປວ່າໝູ່ຄູ່ນີ້ແຫຼະ. ໄປແບບເອົາແຮງບໍ? ໂດຍ. ໂອ້ ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ມື້ວານນີ້ກໍວ່າຊິເຂົ້າມາອັບເດດທາງນ້ອງເພິ່ນ ແຕ່ວ່ານ້ອງເພິ່ນຄາວຽກ ພີ່ນ້ອງເອີຍ ບ່າວຊາຍກໍເລີຍບໍ່ໄດ້ເຂົ້າມາ. ແຕ່ມີຢູ່ ອັນນັ້ນ ເອື້ອຍສາວນິດບໍເຂົ້າມາ? ໂດຍ. ໂດຍ ກັບສາວລູນາ. ໂອ້ ຕອນແລງໆບໍ? ໂດຍ. ບ່າວຊາຍບໍ່ທັນມາ ພີ່ນ້ອງ ຄ່ຳແລ້ວ ກໍເລີຍບໍ່ໄດ້ເຂົ້າມາ. ໂທລະສັບບ່າວຊາຍມັນບໍ່ຢາກແຈ້ງ ຄັນມັນໄດ້ມືດຫັ້ນນະ ກໍເລີຍ ຄັນຄ່ຳແລ້ວກໍຖ່າຍໄປມັນກໍຢາກມົວໆ ພີ່ນ້ອງເອີຍ. ໂອເຄ ມີແຕ່ໜຶ້ງເຂົ້າໜຶ້ງນ້ຳເດີ. ໂດຍ. ບ່າວຊາຍກໍຊິອັບເດດ. ໂດຍ ໂດຍ. ໜຶ້ງເຂົ້າ ແລ້ວກໍຈັ່ງໄດ້ຫົດຄະນ້າເນາະ. ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ນ້ອງເພິ່ນກະ ແຕ່ວ່າທາງຊ່າງເພິ່ນຍັງບໍ່ທັນເຂົ້າມາ ເພາະວ່າຍັງບໍ່ມີງົບ ພີ່ນ້ອງເອີຍ. ໂອ້ ໂອເຄ ໂອເຄ ພີ່ນ້ອງ ໄປ ດຽວໃຫ້ບ່າວມິກເພິ່ນ ສະບາຍດີ ສະບາຍດີເດີ FC ມາຖາມທາງພໍ່ໃຫຍ່ ພີ່ນ້ອງເອີຍ ຖືວ່າພໍ່ໃຫຍ່ຂອງນ້ອງນ້ອຍນ້ອງໃໝ່ເນາະ ບ່າວມິກ. ໂດຍ. ຖາມຫຍັງບັດນີ້ ຕົ້ນເຫດ ຢາກຮູ້ ເພື່ອໃຫ້ແກ່ຂ່າວ FC ເພິ່ນຄິດໄປໄກບໍ່ ວ່າແນວນັ້ນ ບໍ່ ບ່າວມິກ? ໂອ້ຍ. ໂອ້ ກໍເລື່ອງລາວ ເລື່ອງລາວບໍ? ໂດຍ. ເລື່ອງລາວແນວໃດທຳອິດຫັ້ນນະ? ໂອ້ ທຳອິດທຳອອກກະແບບຄືເວົ້າຜ່ານແລ້ວ ແລ້ວກໍພໍ່ກໍເວົ້າຄວາມຈິງຫັ້ນແຫຼະ ໃນເບື້ອງຕົ້ນເຮົາກະເອົາຊ່າງມາເຮັດເຮືອນເຮັດຊານ ກະແບບວ່າໃນຖານະວ່າສ່ຽວ ນ້ອງສ່ຽວເນາະ ເຮົາກະຊ່ວຍແຮງງານເຂົາ. ຫຼັງຈາກນັ້ນແລ້ວກະເຂົາກໍຮ້ອງກະ ຄັນວ່າຈ້າງແບບວ່າຊ່ວຍເຫຼືອກັນ ເຄິ່ງໜຶ່ງຊ່ວຍ ແລະ ເຄິ່ງໜຶ່ງເຮົາກໍໃຫ້ເງິນເພື່ອນໃນຄອບຄົວຂອງເພື່ອນຫັ້ນນະ. ເພາະຂອງເພື່ອນ ເພິ່ນກໍ ເພິ່ນເອງກໍເປັນຄົນເຈັບຄົນປ່ວຍເດ້ ແບບວ່າຜ່າໄສ້ຕິ່ງແຕກ ເລີຍຊິເຫັນໃຈເພື່ອນ. ໃນເມື່ອເຮົາເຫັນໃຈຈັ່ງຊັ້ນແລ້ວ ເຮົາກໍໃຫ້ເງິນເພື່ອນຫັ້ນ 7 ລ້ານ. ແຕ່ວ່າເຂົາວ່າຈ້າງກໍບໍ່ ພາສາລາວວ່າແມ່ນວ່າຈ້າງ ແບບວ່າຊ່ວຍເນາະ ຊ່ວຍກັນ ຊ່ວຍເຫຼືອພີ່ນ້ອງບໍ ຈ່າຍເງິນພີ່ນ້ອງໃນນ້ອງສ່ຽວນະ. ເພາະວ່າຍາມດຳໄຮ່ດຳນາ ຍາມກ່ຽວເຂົ້າກ່ຽວນ້ຳ ຕີເຂົ້າຕີນ້ຳ ກໍແມ່ນເຮົາໄປຊ່ວຍເດ້. ເລີຍເອົາແຮງງານຫັ້ນ ຄັນວ່າຊິປ່ຽນໝົດກໍບໍ່ແມ່ນປ່ຽນໝົດ ແຕ່ໃຫ້ເງິນແດ່ ໃຫ້ມີກຳລັງໃຈທັງຜູ້ຊ່າງຢູ່ຄອບຄົວຫັ້ນນະ ພໍ່ແມ່ລູກເມຍເພິ່ນຫັ້ນນະ ພໍເພິ່ນໄດ້ປິ່ນປົວຕົວເອງແດ່ ແລ້ວກໍໃຊ້ຈ່າຍໄປແດ່ ໄປງົວເຮືອນຊານເພິ່ນ. ແຕ່ວ່າເຫດການກໍບໍ່ມີຫຍັງດອກ ແຕ່ວ່າເຮົາກໍຮູ້ເຫັນເປັນຈິງເນາະ ຕາມຂໍ້ມູນ ເຮົາກໍດີໃຈແລ້ວ ທາງພວກທີມງານຖ່າຍຄລິບ ແລ້ວກໍຜູ້ໃຫຍ່ໃຈບຸນມາ. ເຮົານີ້ບໍ່ແມ່ນທີມງານຖ່າຍຄລິບເດີ ຊິບອກ ພວກເຮົານີ້ທີມງານສາຍບຸນ ຖືວ່າໄປອັບເດດໃຫ້. ແມ່ນແລ້ວ ທັງ FC ຢາກຮູ້ຢາກຫຍັງ ຖືວ່າຄັນເພິ່ນເຕັມໃຈທີ່ຊ່ວຍ ເພິ່ນກໍຊິຊ່ວຍ ຫຼືວ່າເພິ່ນບໍ່ເຕັມໃຈກໍມັນເປັນຂອງເພິ່ນແບບນັ້ນນະ. ໂດຍ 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 ແມ່ນແລ້ວ ປົກກະຕິແລ້ວ ປົກກະຕິ. ແຕ່ຄືວ່າເຮົານີ້ໄປອັບເດດໃຫ້ເພິ່ນໄດ້ຮັບຮູ້ ຄືວ່າໃຫ້ມີທຸກຊ່ອງທາງນະ. ຈັ່ງແລ້ວ ແຕ່ວ່າດຽວນີ້ກໍໃນເມື່ອຈັ່ງຊັ້ນ ເຮົາກໍເຫັນເພິ່ນຊ່ວຍເຫຼືອແລ້ວ ຜູ້ໃຫຍ່ໃຈບຸນ ແລ້ວກໍຜູ້ນຳພາມາກໍຄືບ່າວຕຽງທອງເນາະ ແລ້ວກໍມາຊ່ວຍເຫຼືອຄອບຄົວນ້ອງນ້ອຍນ້ອງໃໝ່ເນາະ ເຮົາກໍດີມົກດີໃຈນຳຫຼາຍໆ ທາງພໍ່ໃຫຍ່ເພິ່ນ. ແລ້ວກໍກ່ອນມັນຊິເກີດເຫັນເປັນມາໄດ້ເສົາຫຼັກກໍແມ່ນບ່າວຕຽງທອງມາເນາະ ນຳໜ້າພາທາງ ພາໃຫ້ຜູ້ໃຫຍ່ໃຈບຸນຫຼາຍຕ່າງປະເທດຕິດຕາມເບິ່ງ. ແຕ່ຕອນນີ້ນີ້ ເຮືອນນີ້ແນວໃດຕໍ່? ກໍຕອນນີ້ກໍເລື່ອງເຮືອນເລື່ອງຊານກໍພຽງແຕ່ມຸງປະຫັ້ນແຫຼ້ວ ເຮັດຈັ່ງໃດມັນບໍ່ມີງົບແດ່ກໍຢູ່ແລ້ວ ໄປຖ້າໄປຮັບຈ້າງລະບາຍ. ແຕ່ຕອນນີ້ທາງພໍ່ບໍ່ມີງົບເລີຍເນາະ. ທາງພໍ່ກໍບໍ່ມີງົບແລ້ວ ມີແຕ່ວ່າຊິອາໄສແຕ່ເດັກນ້ອຍໄປຮັບຈ້າງລະບາຍແລ້ວ ລູກເຕົ້ານະ ຂອງນ້ອງນ້ອຍນ້ອງໃໝ່. ກໍຖືວ່າເຮືອນນີ້ມີແຕ່ລໍຖ້າສ່ຳນີ້ເນາະ. ກໍລໍຖ້າສ່ຳນີ້ ກໍປະສ່ຳນີ້ແຫຼະ ກໍນັ້ນກໍດີໃຈນຳແລ້ວ ມັນບໍ່ໄດ້ຖືກຝົນຖືກສັງຫັ້ນນະ. ແຕ່ວ່າຢາກເຮັດໄປກໍ ເພາະວ່າຊ່ວງນີ້ເຮົາກໍບໍ່ມີງົບກັບຊື້ເຂົ້າຊື້ນ້ຳອີກ ຊິຮັບຈ້າງລະບາຍ. ໄລຍະທາງຊ່າງເພິ່ນເຮັດນີ້ ເຮັດແຕ່ສ່ຳນີ້ບໍ່ໄດ້. ຊ່າງເພິ່ນໄດ້ຮັບນີ້ ຍໍມຸງ ຫຼືວ່າກໍຈົບການຊ່ວຍເຫຼືອນະ. ແຕ່ວ່າດຽວນີ້ເພິ່ນເຫັນຜູ້ໃຫຍ່ໃຈບຸນຕ່າງປະເທດເນາະ ຄືພໍ່ພິນນີ ເພິ່ນກໍຊ່ວຍເຫຼືອຜູ້ຊ່າງເຈັບຫັ້ນ ເພິ່ນໃຫ້ໂດຍສະເພາະແມ່ນ 10 ລ້ານເນາະ. ໃນເມື່ອຈັ່ງຊັ້ນແລ້ວ ເພິ່ນກໍໄດ້ຕັ້ງອັນນ້ອງສ່ຽວຫັ້ນ ກໍຊ່ວຍເຫຼືອເຮັດອັນຄັນໄດ ແລະທາງຂຶ້ນຄັນໄດ ແລະມຸງໃຫ້ພິເສດໂຕນັ້ນ. ແຕ່ສະເພາະເຮົາລົມກັບເພື່ອນນີ້ ມີແຕ່ວ່າຍໍມຸງປູ ເອົ້າ ຊ່ວຍເຫຼືອກັນ ຍໍມຸງປູ. ໝົດເທົ່ານັ້ນ. ແຕ່ບັດນີ້ເພິ່ນເຫັນທາງຜູ້ໃຫຍ່ມາຊ່ວຍ ເພິ່ນກໍເລີຍເຮັດຄັນໄດໃຫ້. ແນວນັ້ນ. ໂດຍ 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 ໂດຍ. ໂອ້ ເຫັນຜູ້ໃຫຍ່ໃຈບຸນເພິ່ນມາຊ່ວຍເງິນ 10 ລ້ານໃຫ້ປົວນະ. ໂອເຄ ໂອເຄ ເຂົ້າໃຈແລ້ວຊັ້ນ. ຂອບໃຈຫຼາຍໆເດີ. ໂດຍ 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 ຂອບໃຈ ຂອບໃຈ. ທີມງານບ່າວຊາຍກໍບໍ່ມີການ ຂອບໃຈນຳທີມງານບ່າວມິກ ບ່າວຊາຍ. ຂໍໃໝ່ແດ່. ໂອເຄພີ່ນ້ອງ ໄປ ດຽວບ່າວຊາຍກັບບ່າວມິກກະຊິໄດ້ຈົບຄລິບກ່ອນເດີພີ່ນ້ອງ. ອັບເດດທາງພໍ່ເພິ່ນຮຽບຮ້ອຍ. ນີ້ ມາກັບບ່າວມິກ ແລ້ວກະຫຼານອີກຄົນໜຶ່ງ. ກ່ອນອື່ນກະ ນ້ອງນະ ນ້ອງຫວາ? ກ່ອນອື່ນກະຂອບມຸກຂອບໃຈພໍ່ແມ່ພີ່ນ້ອງໝົດສູ່ທຸກຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີເຂົ້າສູ່ຊ່ອງບ່າວຊາຍ. ຂໍໃຫ້ພໍ່ແມ່ພີ່ນ້ອງໝົດສູ່ທຸກຄົນມີຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ. ພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວຊາຍກັບບ່າວມິກກະຂໍຕົວລາໄປກ່ອນ. ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ. ສະບາຍ.